ບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ທ່ານປະທານສູນກາງແນວລາວສ້າງຊາດ ພົບປະໂອ້ລົມສະມາຊິກພັກພະນັກງານສູນກາງແນວລາວສ້າງຊາດ. ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ກອງປະຊຸມສະຫຼຸບ ແລະ ຍ້ອງຍໍກ້ອນສວນສະໜາມຂອງສູນກາງແນວລາວສ້າງຊາດ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ພິທີມອບຮັບຫ້ອງຮຽນໃຫ້ແກ່ໂຮງຮຽນມັດທະຍົມຕອນຕົ້ນວຽງແກ້ວ ເມືອງໄຊທານີ ນະຄອນຫຼວງວຽງຈັນ. ເນື້ອໃນລາຍລະອຽດຈະເປັນຄືແນວໃດ ເຮົາໄປຕິດຕາມຮັບຊົມ. ທ່ານປະທານສູນກາງແນວລາວສ້າງຊາດ ພົບປະໂອ້ລົມສະມາຊິກພັກພະນັກງານສູນກາງແນວລາວສ້າງຊາດ ໃນວັນທີ 4 ກຸມພາ 2026 ຢູ່ທີ່ສູນກາງແນວລາວສ້າງຊາດ. ທ່ານ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ ປະທານສູນກາງແນວລາວສ້າງຊາດ ໄດ້ພົບປະໂອ້ລົມສະມາຊິກພັກພະນັກງານພາຍໃນສູນກາງແນວລາວສ້າງຊາດ ໂດຍມີບັນດາທ່ານຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍພະນັກງານລັດຖະກອນພາຍໃນເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງບົດລາຍງານກ່ຽວກັບກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງສູນກາງແນວລາວສ້າງຊາດ ກໍຄືແນວລາວສ້າງຊາດທົ່ວປະເທດ, ບົດລາຍງານໂດຍສັງລວມການຈັດຕັ້ງປະຕິບັດ ມະຕິກອງປະຊຸມໃຫຍ່ຄັ້ງທີ 11 ຜູ້ແທນແນວລາວສ້າງຊາດທົ່ວປະເທດ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກສູນກາງແນວລາວສ້າງຊາດ ແລະ ແຜນພັດທະນາແນວລາວສ້າງຊາດ ໂດຍຍົກໃຫ້ເຫັນສະພາບການເຄື່ອນໄຫວວຽກງານຮອບດ້ານໂດຍຫຍໍ້ ທັງຜົນສຳເລັດ, ຂໍ້ສະດວກ, ຂໍ້ຄົງຄ້າງ, ບັນຫາຫຍຸ້ງຍາກ, ສາເຫດ, ບົດຮຽນ ແລະ ຂໍ້ສະເໜີຕ່າງໆ. ພ້ອມກັນນີ້, ຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ທັງສອງເນື້ອໃນເອກະສານ ແລະ ຕາມສະພາບຄວາມເປັນຈິງກົງໄປກົງມາ. ໃນໂອກາດສຳຄັນດັ່ງກ່າວ, ໄດ້ຮັບຟັງການໂອ້ລົມ ແລະ ການໃຫ້ທິດຊີ້ນຳຈາກທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ. ເຊິ່ງທ່ານໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຜ່ານມາ ແລະ ຍົກໃຫ້ເຫັນສອງບັນຫາຕົ້ນຕໍ ທັງອັນລວມ ແລະ ອັນສະເພາະ ພາຍໃນສູນກາງແນວລາວສ້າງຊາດ. ບໍ່ຊິແມ່ນແນວລາວອິດສະຫຼະ, ຊິແມ່ນແນວລາວຮັກຊາດ, ຊິແມ່ນແນວລາວສ້າງຊາດ, ລ້ວນແຕ່ມີຜົນງານທັງນັ້ນ. ສະນັ້ນ ຈະເຮັດຂີ້ຮ້າຍກວ່າເກົ່າ, ຈະເຮັດບໍ່ດີກວ່າເກົ່າ, ຈະເຮັດຖອຍຫຼັງເກົ່າ ແມ່ນບໍ່ໄດ້, ບໍ່ມີສິດ, ບໍ່ມີສິດ. ຢ່າສູ່ຄຶດ, ຄຶດກໍຍັງບໍ່ໄດ້ນະ. ຢ່າຊິບອກວ່າມີສິດ, ຕ້ອງໄປໜ້າ, ຕ້ອງກ້າວໜ້າ, ຕ້ອງພັດທະນາ, ຕ້ອງມີອາຫານປ່ຽນໃໝ່. ນີ້ ພວກເຮົາຕ້ອງຢືນຢູ່ຈຸດນັ້ນແຫຼະ. ຄັນຊິເຮັດສ່ຳເກົ່ານີ້, ຫຼຸດໜ້ອຍຖອຍລົງກວ່າເກົ່ານີ້, ສະ ເປັນໂທດຕໍ່ບ້ານຕໍ່ເມືອງ, ເປັນໂທດຕໍ່ພັກຕໍ່ລັດ, ເປັນໂທດຕໍ່ປະຊາຊົນທີ່ໄວ້ເນື້ອເຊື່ອໃຈ. ນີ້ຕ້ອງເຫັນ. ອັນທີສາມ ຕ້ອງເຫັນ ພວກເຮົາຢູ່ໃນສະພາບການ, ສະພາບແວດລ້ອມອັນໃໝ່ແລ້ວ. ສະພາບແວດລ້ອມອັນໃໝ່, ເງື່ອນໄຂອັນໃໝ່, ຄວາມຮຽກຮ້ອງຕ້ອງການທີ່ອັນໃໝ່ທີ່ສູງຂຶ້ນຫຼາຍກວ່າເກົ່າ. ອັນນີ້ຕ້ອງໄດ້ເຫັນ ສະພາບພາຍໃນ, ສະພາບຕ່າງປະເທດ ບໍ່ຈັກເທົ່າໃດ, ມັນມີການປ່ຽນແປງໄປບໍ່ຈັກເທົ່າໃດແລ້ວນີ້ ບັນດາສະຫາຍເອີຍ. ເຮົາຍັງຊິເຮັດຄືເກົ່າ, ຊິຄຶດຄືເກົ່າ, ປະຕິບັດຄືເກົ່າ, ແມ່ນໄປບໍ່ລອດແທ້ໆ, ແມ່ນໄປບໍ່ໄດ້ແທ້ໆ. ອັນນັ້ນແມ່ນອັນລວມ, ຢາກໃຫ້ບັນດາສະຫາຍໄປທ້ອງຖິ່ນ, ໄປການຈັດຕັ້ງຕ່າງໆ, ແມ່ນເວົ້າເຖິງບົດບາດເປັນແນວນີ້ ໃຫ້ເຂົ້າໃຈ, ໃຫ້ເຫັນແຈ້ງ. ຄັນພວກເຮົາເຫັນແຈ້ງຄືແນວນີ້, ຈຶ່ງເຫັນໄດ້ຄວາມສຳຄັນຂອງອົງການແນວ, ຂອງວຽກງານແນວຂອງພວກເຮົາບັນດາສະຫາຍ. ເວລານັ້ນຈຶ່ງມີຄວາມຕັດສິນໃຈ, ເວລານັ້ນຈຶ່ງມີຄວາມຕື່ນຕົວ, ເວລານັ້ນຈຶ່ງເກີດມີແນວຄວາມຄິດຂອງການຫັນປ່ຽນຢູ່ໃນໜ້າທີ່ວຽກງານຂອງພວກເຮົາ. ທັງໝົດອົງການຈັດຕັ້ງມະຫາຊົນນັ້ນຈະມອບໃຫ້ຂຶ້ນກັບກົມການເມືອງ, ຢູ່ໃນກົມການເມືອງມອບໃຫ້ສະຫາຍນັ້ນເປັນຜູ້ຊີ້ນຳ ແລະ ມອບໃຫ້ເພິ່ນເປັນຜູ້ນຳພາໝົດທັງໝົດນະ. ສະນັ້ນແມ່ນວຽກງານໃໝ່ຂອງພວກເຮົາ ທີ່ໄດ້ຍົກລະດັບຂຶ້ນອົງການແນວພວກເຮົາມີບົດບາດທີ່ສູງຂຶ້ນ, ບໍ່ພຽງແຕ່ເປັນພາຄີ, ແຕ່ເປັນຜູ້ນຳພາ ແລະ ເປັນແນວນຳບັນດາສະຫາຍ. ນີ້ຈຶ່ງຊິເຮັດໃຫ້ບົດບາດທີ່ສູງຂຶ້ນ, ຄວາມສຳຄັນໃຫຍ່ຫຼວງຂຶ້ນ ແລະ ເປັນແນວນັ້ນ. ອັນນີ້ຢາກເນັ້ນຄືນ, ຢາກອຸ່ນຄືນໃຫ້ແກ່ບັນດາສະຫາຍ. ຄັນບໍ່ຊັ້ນແລ້ວຍັງມີແນວຄິດຖືເບົາຄືຜ່ານມາແມ່ນບໍ່? ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກບຶດໜຶ່ງ, ຈັກໜ່ອຍກັບມາພົບກັນ. ອົງການແນວລາວສ້າງຊາດ. ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເລືອກຕັ້ງ ເຮົາໄປເລືອກຕັ້ງ 22 ກຸມພາ 2026 ເດີ. ເລືອກຕັ້ງໃຫ້ຖືກຕ້ອງເພື່ອກຽດສັກສີຂອງພວກເຮົາ. 22 ກຸມພາ 2026 ຮ່ວມກັນສ້າງປະຫວັດສາດໜ້າໃໝ່ ໃນບັດເລືອກຕັ້ງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ກຽມຄວາມພ້ອມ, ກວດກາລາຍຊື່ ແລະ ສຶກສາຂັ້ນຕອນການປ່ອນບັດໃຫ້ລະອຽດ ເພື່ອໃຫ້ໜຶ່ງສຽງຂອງທ່ານມີຄຸນຄ່າຢ່າງສົມບູນ. ການນຳໃຊ້ສິດປ່ອນບັດໃຫ້ຖືກຕ້ອງຕາມລະບຽບການເລືອກຕັ້ງ ແມ່ນກຽດສັກສີຂອງຜູ້ມີສິດເລືອກຕັ້ງ. 22 ກຸມພາ 2026 ນີ້ ພ້ອມກັນໄປໃຊ້ສິດຢ່າງມີສະຕິ ເພື່ອອະນາຄົດຂອງຊາດລາວເຮົາ. ເລືອກຕັ້ງ ເຮົາໄປເລືອກຕັ້ງ 22 ກຸມພາ 2026 ເດີ. ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມກອງປະຊຸມສະຫຼຸບ ແລະ ຍ້ອງຍໍກ້ອນສວນສະໜາມຂອງສູນກາງແນວລາວສ້າງຊາດ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ກອງປະຊຸມສະຫຼຸບ ແລະ ຍ້ອງຍໍກ້ອນສວນສະໜາມຂອງສູນກາງແນວລາວສ້າງຊາດ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໃນວັນທີ 6 ກຸມພາ 2026 ນີ້ ຢູ່ທີ່ສູນກາງແນວລາວສ້າງຊາດ ໂດຍເປັນກຽດເຂົ້າຮ່ວມຂອງທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ອະດີດຮອງເລຂາຄະນະພັກ, ຮອງປະທານສູນກາງແນວລາວສ້າງຊາດ, ຄະນະຮັບຜິດຊອບອະນຸກຳມະການໂຄສະນາຂະບວນການສາມວັນປະຫວັດສາດລະດັບຊາດ, ມີທ່ານນາງ ສີພະຈັນ ນັນທະວົງສາ ຮອງປະທານສູນກາງແນວລາວສ້າງຊາດ, ມີຫົວໜ້າ, ຮອງຫົວໜ້າຫ້ອງການ, ກົມ ແລະ ສູນຄົ້ນຄວ້າຝຶກອົບຮົມ, ພະນັກງານລັດຖະກອນສູນກາງແນວລາວສ້າງຊາດ, ສະມາຄົມຄຸນຄ່າລາວ, ຄູຝຶກຈາກກະຊວງປ້ອງກັນປະເທດ ແລະ ຄູອາຈານ ພ້ອມດ້ວຍນັກສຶກສາກ້ອນສວນສະໜາມເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບຖອດຖອນບົດຮຽນ ຜ່ານຂໍ້ຕົກລົງຂອງຄະນະປະຈຳສູນກາງແນວລາວສ້າງຊາດວ່າ ດ້ວຍການມອບໃບຍ້ອງຍໍ ແລະ ໃບຊົມເຊີຍໃຫ້ບັນດາທ່ານທີ່ຮັບໃຊ້ກ້ອນສວນສະໜາມຈຳນວນ 103 ທ່ານ, ນັກສຶກສາຈາກວິທະຍາໄລເຕັກນິກວິຊາຊີບຊົນເຜົ່າຈຳນວນ 37 ນ້ອງ. ໃນໂອກາດນີ້ໄດ້ຮັບຟັງຄຳໂອ້ລົມຂອງທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາທ່ານທຸກພາກສ່ວນທີ່ໄດ້ໃຫ້ການຮ່ວມມືສະໜັບສະໜູນ ແລະ ມີຄວາມຫ້າວຫັນບຸກບືນ, ເອົາໃຈໃສ່ຝຶກຊ້ອມຈົນໄດ້ຮັບຜົນສຳເລັດ ແລະ ພ້ອມກັນຮັກສາມູນເຊື້ອຄວາມສາມັກຄີແບບນີ້ຕະຫຼອດໄປ. ແລະ ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມພິທີມອບຮັບຫ້ອງຮຽນໃຫ້ແກ່ໂຮງຮຽນມັດທະຍົມຕອນຕົ້ນວຽງແກ້ວ ເມືອງໄຊທານີ ນະຄອນຫຼວງວຽງຈັນ. ພິທີມອບຮັບຫ້ອງຮຽນໃຫ້ແກ່ໂຮງຮຽນມັດທະຍົມຕອນຕົ້ນວຽງແກ້ວ ເມືອງໄຊທານີ ນະຄອນຫຼວງວຽງຈັນ. ສູນກາງແນວລາວສ້າງຊາດ ແລະ ວິທະຍາໄລເຕັກນິກວິຊາຊີບຊົນເຜົ່າ ໄດ້ຈັດພິທີມອບຮັບຫ້ອງຮຽນຂຶ້ນໃນວັນທີ 9 ກຸມພາ 2026 ນີ້ ໂດຍເປັນກຽດເຂົ້າຮ່ວມຂອງທ່ານ ຄະນອງລິດ ສີສົມບູນ ກຳມະການຄະນະພັກ, ຫົວໜ້າສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ, ທ່ານ ເພັດສົມພອນ ແສນສີ ປະທານຄະນະກຳມະການປົກຄອງເມືອງໄຊທານີ, ທ່ານ ກ່າວ ຊວນຊວນ ຜູ້ອຳນວຍການວິທະຍາໄລເຕັກນິກວິຊາຊີບຊົນເຜົ່າ, ມີຜູ້ຕາງໜ້າຫ້ອງການສຶກສາເມືອງ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ທ່ານ ກ່າວ ຊວນຊວນ ໄດ້ກ່າວວ່າ ເພື່ອປະຕິບັດຕາມສີ່ເສີມສ້າງຂອງສູນກາງແນວລາວສ້າງຊາດ, ໂດຍສະເພາະເສີມສ້າງຄຸນງາມຄວາມດີ, ຂ້າພະເຈົ້າໃນຖານະເປັນຄູ່ຮ່ວມງານຂອງວຽກງານແນວລາວສ້າງຊາດ ມີຄວາມພາກພູມໃຈເປັນຢ່າງຍິ່ງ ແລະ ເພື່ອເປັນການຮ່ວມມືກັນລະຫວ່າງສູນກາງແນວລາວສ້າງຊາດ, ວິທະຍາໄລເຕັກນິກວິຊາຊີບຊົນເຜົ່າ ແລະ ອຳນາດການປົກຄອງບ້ານວຽງແກ້ວ ເພື່ອສ້າງໂອກາດໃຫ້ລູກຫຼານຂອງປະຊາຊົນບ້ານວຽງແກ້ວ ແລະ ບ້ານອ້ອມຂ້າງ ໄດ້ມີໂອກາດຮຽນຮູ້ວິທະຍາສາດ, ເຕັກນິກຄອມພິວເຕີ ແລະ ພາສາຕ່າງປະເທດ. ໂດຍເຫັນຄວາມສຳຄັນດັ່ງກ່າວ, ພວກເຮົາຈຶ່ງໄດ້ພ້ອມກັນຊອກຫາແຫຼ່ງທຶນ ເພື່ອສ້າງຫ້ອງຮຽນມິດຕະພາບດັ່ງກ່າວນີ້ ໃຫ້ແກ່ໂຮງຮຽນມັດທະຍົມຕອນຕົ້ນວຽງແກ້ວໃນສະຖານທີ່ແຫ່ງນີ້. ການກໍ່ສ້າງຫ້ອງຮຽນມິດຕະພາບ ພາຍຫຼັງການປຶກສາຫາລື ແລະ ຄວາມເປັນເອກະພາບລະຫວ່າງສູນກາງແນວລາວສ້າງຊາດ, ວິທະຍາໄລເຕັກນິກວິຊາຊີບຊົນເຜົ່າ ກັບນາຍບ້ານວຽງແກ້ວ ແລະ ອຳນວຍການມັດທະຍົມຕອນຕົ້ນວຽງແກ້ວ, ພວກເຮົາໄດ້ເລີ່ມຕົ້ນດຳເນີນໂຄງການ, ຊຶ່ງເລີ່ມຈາກການກຳນົດສະຖານທີ່, ການອອກແບບ ແລະ ດຳເນີນການກໍ່ສ້າງອາຄານໜຶ່ງຫຼັງ, ເປັນອາຄານຊັ້ນດຽວ, ຖານພື້ນເບຕົງ, ຝາດິນບລັອກ, ເສົາ 12 ຕົ້ນ, ຂະໜາດເນື້ອທີ່ຄວາມກວ້າງ 8 ແມັດ, ຄວາມຍາວ 12 ແມັດ, ເນື້ອທີ່ທັງໝົດ 96 ຕາແມັດ. ພື້ນທີ່ແບ່ງເປັນສອງຫ້ອງ ແລະ ລະບຽງທາງຍ່າງ. ມີຫ້ອງການໜຶ່ງຫ້ອງ ຂະໜາດ 4 ຄູນ 6 ເນື້ອທີ່ 24 ຕາແມັດ, ຫ້ອງຮຽນໜຶ່ງຫ້ອງ ຂະໜາດ 6 ຄູນ 8 ແມັດ, ເນື້ອທີ່ 48 ຕາແມັດ ແລະ ລະບຽງທາງຍ່າງ 2 ຄູນ 12 ແມັດ, ເນື້ອທີ່ 24 ຕາແມັດ. ໃຊ້ທຶນກໍ່ສ້າງທັງໝົດເປັນເງິນ 600 ກວ່າລ້ານກີບ. ນອກຈາກອາຄານຍັງໄດ້ປະກອບເຟີນີເຈີ, ໂຕະຕັ່ງນັກຮຽນຈຳນວນ 50 ຊຸດ, ແອເຢັນສອງຊຸດ ແລະ ຄອມພິວເຕີ 10 ຊຸດ, ລວມມູນຄ່າ 90 ກວ່າລ້ານກີບ. ລວມເປັນມູນຄ່າທັງໝົດຂອງອາຄານ ແລະ ອຸປະກອນຕ່າງໆ 700 ລ້ານກີບ. ມາຮອດປັດຈຸບັນແມ່ນສຳເລັດ 100% ແລະ ໄດ້ມອບໃຫ້ແກ່ໂຮງຮຽນມັດທະຍົມຕອນຕົ້ນວຽງແກ້ວ ໄດ້ໃຊ້ຫ້ອງຮຽນມິດຕະພາບ. ຫ້ອງຮຽນດັ່ງກ່າວຈະໄດ້ນຳໃຊ້ເຂົ້າໃນການພັດທະນາທັກສະທາງດ້ານເທັກໂນໂລຊີຄອມພິວເຕີ ແລະ ການຮຽນຮູ້ທາງດ້ານພາສາຕ່າງປະເທດ, ໂດຍສະເພາະພາສາຈີນ ແລະ ພາສາຕ່າງປະເທດອື່ນໆ, ການຮຽນຮູ້ທັກສະດ້ານຕ່າງໆຂອງນັກຮຽນ ແລະ ເປັນສິ່ງອຳນວຍຄວາມສະດວກໃຫ້ແກ່ຄູ ແລະ ອຳນາດການປົກຄອງບ້ານ ສາມາດນຳໃຊ້ໃຫ້ເກີດປະໂຫຍດສູງສຸດຕາມແຕ່ລະວຽກງານ. ພ້ອມກັນນີ້, ຄະນະໄດ້ຕັດແຖບຜ້າເພື່ອມອບຮັບຫ້ອງຮຽນດັ່ງກ່າວ. ນອກນັ້ນ, ທ່ານປະທານຄະນະກຳມະການປົກຄອງເມືອງໄຊທານີໄດ້ມອບໃບຍ້ອງຍໍ ເພື່ອສັນລະເສີນຄຸນງາມຄວາມດີຂອງວິທະຍາໄລເຕັກນິກວິຊາຊີບຊົນເຜົ່າ ທີ່ໄດ້ປະກອບສ່ວນສ້າງຫ້ອງຮຽນເພື່ອຍົກລະດັບທາງດ້ານພາສາຕ່າງປະເທດ ແລະ ວິທະຍາສາດຄອມພິວເຕີໃນຄັ້ງນີ້. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້, ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດແລ້ວ. ຖ້າຫາກທ່ານໃດຍັງມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ, ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້, ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ, ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.